ບັນຍາກາດສວຍໆແບບນີ້ ໄດ້ສົດເຂົ້າປຽກຮ້ອນໆ ມີແຮງສຸດພີ່ນ້ອງເອີຍ. ແລະເຂົ້າປຽກຮ້ານນີ້ນະ ອັນໂຄດມັກມາກິນເລີຍພີ່ນ້ອງ ເພາະວ່ານ້ຳຊຸບເຂົາເຈົ້ານີ້ ຕົ້ມແບບຕົ້ມກະດູກຊີ້ນະ ໂຄດນົວເລີຍພີ່ນ້ອງ ແຊບຄັກ. ໄດ້ກິນກັບຜັກສະຫຼັດກອບໆ ຫວານໆນີ້ນະ ຄຸຍກັບກະປິນີ້ໂຄດຟິນເລີຍ. ນ້ອງສາຍຕາກໍຈະແມ່ນຊວນມາຖືກຈັງຫວະຂະໜາດ ພໍດີກຳລັງຫິວ. ແລະຮ້ານເຂົ້າປຽກຮ້ານນີ້ ອັນກິນຕັ້ງແຕ່ອັນຢູ່ປີ 1 ສະໄໝຕອນທີ່ເຂົ້າມາຮຽນກະເສດໃໝ່ໆພຸ້ນລະ. ແຕ່ປີ 1 ຈົນຮອດປີ 3 ລົດຊາດບໍ່ເຄີຍປ່ຽນເລີຍ ນ້ຳຊຸບຄືແບບເຂັ້ມຂຸ້ນນົວແຮງ. ຫຼັງຈາກທີ່ພາກັນກິນເຂົ້າປຽກແລ້ວ ກໍໄດ້ມາແວ່ຮ້ານແປງໂທລະສັບ ເນື່ອງຈາກໂທລະສັບຂອງນ້ອງສາຍຕານີ້ໜ້າຈໍແຕກ. ສາເຫດເພາະວ່າໝາດຶງສາຍສາກ ແລະໂທລະສັບຕົກ. ຕົກບ່າຍມາ 1 ໂມງ ວິຊາພາກປະຕິບັດກໍຄືງານຟາມ ໄດ້ຮັບໜ້າທີ່ມາຖາງປ່າແຄມຄອງເມືອງ ແລະແບ່ງກັນອອກເປັນສອງກຸ່ມ. ກຸ່ມແລກໄປອະນາໄມຢູ່ໃນໂຮງຮຽນ, ອີກກຸ່ມໜຶ່ງມາອະນາໄມຢູ່ໃນຟາມ. ແລະງ່ານີ້ກໍເປັນງ່າຂອງຕົ້ນມ່ອນໄຂ່ ອາຈານເພິ່ນໄດ້ຕັດລົງເພື່ອບໍ່ໃຫ້ມັນຮົກ ແລະໃຫ້ມັນແຕກງ່າອອກມາໃໝ່. ເມື່ອເຮົາຕັດງ່າອອກແລ້ວ ສິ່ງທີ່ເຮົາຈະໄດ້ອີກຢ່າງໜຶ່ງກໍຄືໝາກຂອງມັນນັ້ນເອງ ຈະເຮັດໃຫ້ຕິດໝາກໄວ ແລະດົກພ້ອມ. ແລະສ່ວນງ່າທີ່ຕັດລົງແມ່ນເຮົາຈະເອົາໄປໃຊ້ປະໂຫຍດຢ່າງອື່ນ. ເຮັດວຽກໄປໄດ້ດົນເຕີບ ກີ່ຄຳກໍແລ່ນມາຫາອາຈານ ແລ້ວບອກໃຫ້ອາຈານໄປເອົາຮັງມິມ ຫຼືວ່າຮັງເຜິ້ງ ທີ່ກຳລັງເຫັນຢູ່ໃນຄລິບນີ້ແຫຼະ ເອົາມາພໍແຕ່ວາງປຸບກໍພາກັນລຸມໃສ່ເລີຍ. ລົດຊາດຂອງທຳມະຊາດ ຫອມ ຫວານ ນ້ຳເຜິ້ງແທ້ ບໍ່ມີການເຕີມແຕ່ງນ້ຳຕານ ສົດໆແທ້ 100% ກິນແລ້ວຊຸ່ມຄໍຫວານແຮງ. ແຕ່ຢ່າຊວນໃຫ້ມັນຕອດກໍແລ້ວກັນ ປາກໂພງໂລດໃດ໋. ໝູ່ອັນບາງຄົນກໍຍັງບໍ່ເຄີຍກິນ ບາງຄົນກໍເຄີຍກິນແລ້ວ ແຕ່ສຳລັບອັນແມ່ນອັນຍັງບໍ່ເຄີຍກິນສົດໆຈາກຮັງແບບນີ້. ສ່ວນຫຼາຍທີ່ກິນແມ່ນພໍ່ອັນເປັນຄົນເອົາມາຈາກບ້ານຂອງລາວ ກໍຄືແຂວງຄຳມ່ວນນັ້ນເອງ. ແລະນີ້ເປັນຄັ້ງແລກທີ່ອັນໄດ້ລອງຊິມກິນຈາກຮັງສົດໆ ມັນຄືແບບ ໂອ້ ມັນຟິນນະ ອູ້ຍ ຫວານຊຸ່ມຄໍແຮງພີ່ນ້ອງເອີຍ. ຊຸ່ມຄໍຈົນແບບວ່າແສບຄໍພຸ້ນນະ ຄວາມວ່າຫວານນະພີ່ນ້ອງ. ໝູ່ອັນບາງຄົນນະກິນແລ້ວນະ ຍັງກິນຮັງມັນກໍພີ່ນ້ອງ ເພາະວ່າເຂົາບໍ່ເຄີຍກິນໄງ. ເຮັດວຽກມາເມື່ອຍໆແບບນີ້ ໄດ້ກິນຂອງດີທີ່ຫາຍາກຈາກທຳມະຊາດ ກໍຊ່ວຍແກ້ເມື່ອຍໄປໄດ້ຫຼາຍເຕີບແລ້ວ. ເບິ່ງຕິລະ ແປັບດຽວກໍໝົດລະ. ບັກກິມັນວ່າກິນຫຼາຍບັກອັນ ມຶງລະວັງມື້ແລງຊາວຝາເດີ. ອັນຄົນໜຶ່ງແຫຼະທີ່ຍັງບໍ່ຮູ້ວ່າຄຳວ່າຊາວຝານີ້ມັນແມ່ນຫຍັງ ແມ່ນຜູ້ໃດຮູ້ບອກອັນແດ່. ເປັນຄຳເວົ້າທີ່ອັນສົງໄສມາດົນແຮງພີ່ນ້ອງເອີຍ. ຕັດພາບມາທີ່ອາຈານ ກິນເປັນຮັງເລີຍ. ເບິ່ງຈາກສີໜ້າກໍໜ້າຈະຮູ້ວ່າແຊບຊ້ອຍແຮງ. ສຳລັບຄລິບນີ້ຂໍຈົບໄວ້ພຽງແຕ່ເທົ່ານີ້ເດີພີ່ນ້ອງ ແລ້ວພໍ້ກັນໃໝ່ໃນຄລິບຕໍ່ໄປ. ລາໄປກ່ອນ.